ພິທີປະກາດແຕ່ງຕັ້ງຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງຈຳປາສັກ. ວັນທີ 2 ມິຖຸນານີ້ ທີ່ສະໂມສອນແຂວງ ໄດ້ມີພິທີປະກາດແຕ່ງຕັ້ງຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງຈຳປາສັກ ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ, ຜູ້ປະຈຳການຄະນະເລຂາທິການສູນກາງພັກ, ມີສະຫາຍ ປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ສະຫາຍ ພັນເອກ ບົວພັນ ດວງຈຳປາສັກ ຮອງຫົວໜ້າຫ້ອງການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ, ສະຫາຍຮອງເລຂາພັກແຂວງ, ມີບັນດາສະຫາຍການນຳຈາກສູນກາງ, ການນຳແຂວງ, ການນຳຈາກກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ, ການນຳພະແນກການອ້ອມຂ້າງແຂວງ, ມີບັນດາເມືອງ, ນະຄອນ, ຕະຫຼອດຮອດນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີ ສະຫາຍ ປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ຕາງໜ້າໃຫ້ຄະນະພັກ, ຄະນະນຳ ກໍຄືຕາງໜ້າໃຫ້ຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງ ລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຢູ່ແຂວງຈຳປາສັກ ໃນໄລຍະ 5 ເດືອນທີ່ຜ່ານມາ, ເຊິ່ງຍົກໃຫ້ເຫັນສະພາບລວມໃນການນຳພາ, ການຊີ້ນຳ, ຜົນງານທີ່ພົ້ນເດັ່ນ ເປັນຕົ້ນ ສາມາດມ້າງຄະດີຢາເສບຕິດໄດ້ທັງໝົດ 224 ຄະດີ, ມີ 425 ຄົນ, ຍິງ 30 ຄົນ, ຍຶດຢາບ້າໄດ້ 52,935 ເມັດ, ເຮໂຣອິນ 6 ກິໂລກຣາມ ກັບ 10.32 ກຣາມ, ຄໍລາເຈນ 1 ກິໂລກຣາມ ກັບ 805.95 ກຣາມ. ໄດ້ຫັນເອົາກຳລັງກໍ່ສ້າງຮາກຖານການເມືອງຈຳນວນ 752 ສະຫາຍ ເພື່ອລົງປັບປຸງລະບົບການເມືອງຢູ່ຂັ້ນຮາກຖານໃຫ້ໜັກແໜ້ນ, ເຂັ້ມແຂງ, ປັບປຸງກຳລັງກອງຫຼອນ, ປກສ ບ້ານ ຢູ່ຂັ້ນຕາແສງ ແລະ ຂັ້ນບ້ານ. ພ້ອມນີ້ ສະຫາຍ ອະລຸນໄຊ ສູນນະລາດ ຍັງຜ່ານແຜນຈຸດສຸມໃນຕໍ່ໜ້າ. ສະຫາຍ ພັນເອກ ບົວພັນ ດວງຈຳປາສັກ ຮອງຫົວໜ້າຫ້ອງການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ ກໍໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ເລກທີ 100/ຄລສພ ລົງວັນທີ 18 ພຶດສະພາ ປີ 2026 ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ກຳມະການ ຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງຈຳປາສັກ ໂດຍແຕ່ງຕັ້ງສະຫາຍ ປະລິນຍາເອກ ອະລຸນໄຊ ສູນນະລາດ ເປັນປະທານ, ສະຫາຍ ປະລິນຍາເອກ ສຸກສະຫວັນ ວີລະວົງ ເປັນຮອງປະທານ, ສະຫາຍ ພົນຈັດຕະວາ ວິລະຕູ ວໍລະຈິດ ເປັນຮອງປະທານ ທັງເປັນຜູ້ປະຈຳການ, ສະຫາຍ ພົນຈັດຕະວາ ບຸນອຽງ ພັນວົງສາ ເປັນຮອງປະທານ, ສະຫາຍ ສຸພາບ ທຳມະຮັກສາ, ສະຫາຍ ປະລິນຍາເອກ ສຸກກະເສີມ ສີຫານຸວົງ, ສະຫາຍ ພົນຈັດຕະວາ ຄຳກົດ ອິນສີນາ, ສະຫາຍ ພັນເອກ ສິດປະເສີດ ນວນມະນີວົງ ແລະ ສະຫາຍ ພັນໂທ ຄຳພູວົງ ແກ້ວວົງກົດ ເປັນກຳມະການ. ຈາກນັ້ນກໍໄດ້ມອບມະຕິຕົກລົງ ແລະ ຊ່ອດອກໄມ້ໃຫ້ແກ່ຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງທີ່ຖືກແຕ່ງຕັ້ງໃນຄັ້ງນີ້. ໃຫ້ກຽດມອບໂດຍສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ, ຜູ້ປະຈຳການຄະນະເລຂາທິການສູນກາງພັກ. ຕອນທ້າຍພິທີ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ, ຜູ້ປະຈຳການຄະນະເລຂາທິການສູນກາງພັກ ກໍມີຄຳເຫັນໂອ້ລົມ. ເນື້ອໃນສຳຄັນ ສະຫາຍໄດ້ເນັ້ນໜັກໃຫ້ຄະນະພັກ, ຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງທີ່ຖືກແຕ່ງຕັ້ງໃໝ່ ແລະ ຄະນະພັກ, ຄະນະບັນຊາສອງກຳລັງ ສຸມໃສ່ນຳພາ, ຊີ້ນຳວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຢ່າງແຂງແຮງ ເພື່ອຮັບປະກັນໃຫ້ແຂວງມີຄວາມສະຫງົບທາງດ້ານການເມືອງ, ມີຄວາມເປັນລະບຽບຮຽບຮ້ອຍທາງສັງຄົມ, ເອົາໃຈໃສ່ປັບປຸງຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຕ່ລະຂັ້ນ ເປັນຕົ້ນແມ່ນຂັ້ນເມືອງ, ນະຄອນ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານຈຸດສຸມໃຫ້ມີຜົນສຳເລັດ. ຈາກນັ້ນໃຫ້ເອົາໃຈໃສ່ສຶກສາອົບຮົມການເມືອງ, ແນວຄິດໃຫ້ແກ່ສະມາຊິກພັກ, ພະນັກງານ, ການນຳຫຼັກແຫຼ່ງໃຫ້ໜັກແໜ້ນ, ເຂັ້ມແຂງ, ມີທັດສະນະຫຼັກໝັ້ນ, ຄຸນທາດການເມືອງໜັກແໜ້ນ, ຈຳແນກມິດ, ສັດຕູໃຫ້ໄດ້ຢ່າງຈະແຈ້ງ, ມີຄວາມເຂັ້ມງວດໃນການຈັດຕັ້ງປະຕິບັດໜ້າທີ່ການເມືອງ, ຕ້ອງເດັດຂາດໂດຍກົງຮອບດ້ານ, ຈັດຕັ້ງນຳພາແນວທາງປ້ອງກັນຊາດທົ່ວປວງຊົນຮອບດ້ານຂອງພັກ, ໃຫ້ກຳລັງມີລະບຽບວິໄນ, ໝັ່ນຝຶກຊ້ອມ, ຝຶກແອບ, ຮ່ຳຮຽນຢ່າງສະໝ່ຳສະເໝີ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ກຳລັງ. ສືບຕໍ່ເອົາໃຈໃສ່ປະກອບສ່ວນເຂົ້າໃນການເຄື່ອນໄຫວວຽກງານກໍ່ສ້າງຮາກຖານການເມືອງໃຫ້ໜັກແໜ້ນເຂັ້ມແຂງຂຶ້ນໄປເລື້ອຍໆ.